ມາ ສະບາຍດີມະນຸດ, ມື້ນີ້ຊິພາມາຈັດເມນູຕອນທ່ຽງເນາະ, ປີ້ງຊີ້ນໝູ. ການເອືອບນີ້ບໍ່ມີຫຍັງຫຼາຍດອກ, ເກືອ ແປ້ງນົວ ນ້ຳປາຈັກໜ່ອຍເນາະ. ເອົາມາປີ້ງບາດນີ້. ຫຼັງຈາກທີ່ເຮົາປີ້ງປາໄວ້ແລ້ວ, ເຮົາມາກຽມລວກຜັກສາມຢ່າງ, ມີຜັກກາດຫຼອກ, ໝາກກະຈຽບ, ຜັກຊູເນາະ. ຫຼັງຈາກທີ່ເຮົາລວກແລ້ວແລ້ວ, ເຮົາກໍມາຈັດໃສ່ຈານ. ມາຈັດໃສ່ຈານໃຫ້ມັນງາມໆ. ຫຼັງຈາກຈັດໃສ່ຈານແລ້ວ ເຮົາມີແຈ່ວນຳອີກ. ນີ້ແມ່ນແຈ່ວປາບຳຊຳເໜືອເນາະ, ແຈ່ວປາບຳຊຳເໜືອ ແລ້ວກະແຈ່ວພີຄຸທາງໃຕ້ເຮົາເນາະ, ແຈ່ວພີຄຸໃສ່ປາແດກ. ອ້າວ ບາດນີ້ມາເບິ່ງຊີ້ນເຮົາ ມັນກະສຸກລະ, ຂ້າງນີ້ສຸກລະ ເຮົາກະພິກເບື້ອງ. ກຽມເສີບບາດນີ້ ໝັກໄວ້ອີກປະມານ15 ນາທີນີ້ກໍໄດ້ລະ. ຫຼັງຈາກນັ້ນເຮົາມາເບິ່ງມັນສຸກພໍດີງາມລະ ກຽມຈັດໃສ່ຈານນີ້. ຫຼັງຈາກທີ່ເຮົາຊອຍຕົບແຕ່ງຜັກຮຽບຮ້ອຍລະ ມາກຽມຂຶ້ນໂຕະເສີບ ມີໄຂ່ລູກພ້ອມ. ອ້າວ ບາດນີ້ເປືອງເຂົ້າ.